ເຮົາກັບມາພົບກັນອີກຊ່ວງທີສອງຂອງລາຍການຂະນ້ອຍ. ຊ່ວງນີ້ເປັນຊ່ວງເລົ່າສູ່ກັນຟັງເນາະຂະນ້ອຍເນາະ. ຕາມຄຳຂໍພີ່ນ້ອງທາງບ້ານເພິ່ນຂໍມາວ່າ ຢາກຟັງປະຫວັດຄວາມເປັນມາ ສະຖານທີ່ສັກສິດຕ່າງໆຈາກປະເທດລາວ ເພິ່ນວ່າ. ບໍ່ເປັນຫຍັງເນາະຂະນ້ອຍເນາະ. ມື້ນີ້ຂະນ້ອຍຊິໄດ້ເລົ່າເລື່ອງປະຫວັດຄວາມເປັນມາຂອງວັດສີເມືອງເນາະ. ວັດສີເມືອງ ອັນນ່າ ທີ່ວ່າເພິ່ນເອີ້ນວ່າວັດຍາແມ່ສີເມືອງຫັ້ນແຫຼະ ວັດດຽວກັນເນາະຂະນ້ອຍເນາະ. ຄວາມເປັນມາແນວໃດ ເພາະວ່າຟັງເພງເຮົາກໍໄດ້ຍິນເນາະ ວັດສີເມືອງວ່າຊັ້ນຊະ ສາວສີເມືອງ. ເພິ່ນກໍ ເພາະວ່າສະຖານທີ່ນີ້ເປັນສະຖານທີ່ທີ່ໂດ່ງດັງ ແລ້ວກໍໄດ້ຈັດເຂົ້າໃນ ເປັນບ່ອນແຫຼ່ງທ່ອງທ່ຽວ ທີ່ວ່າດຽວນີ້ນັກທ່ອງທ່ຽວໄດ້ມີຄວາມສົນອົກສົນໃຈ ໄດ້ມາຢ້ຽມມາຢາມເນາະ. ພີ່ນ້ອງຈາກອາເມລິກາ ພີ່ນ້ອງຈາກຕ່າງປະເທດທົ່ວໂລກວ່າຊັ້ນຊະ ຜູ້ໃດໄດ້ມາລາວ ເພິ່ນກໍ ຄັນຊິເວົ້າແລ້ວກໍເປັນອີກສະຖານທີ່ໜຶ່ງທີ່ວ່າເກືອບໝົດສຸຄົນ ບໍ່ແມ່ນໝົດສຸຄົນດອກ ເກືອບໝົດສຸຄົນຈະຕ້ອງຢາກໄປ ຈະຕ້ອງໄດ້ໄປ ໄດ້ໄປຢາມເນາະ. ຮອງມາຈາກທີ່ວ່າວັດພະທາດຫຼວງວ່າຊັ້ນຊະ. ແລ້ວມີພີ່ນ້ອງຄົນໄທຫຼາຍຄົນທີ່ວ່າເພິ່ນໄດ້ມາຢາມວຽງຈັນ ເພິ່ນກໍໄປແວ່ວັດສີເມືອງເນາະ. ຂ້ານ້ອຍກໍເລີຍວ່າຊິໄດ້ເລົ່າສູ່ຟັງ. ໃນການເລົ່າ ເຮົາຊິໄດ້ເລົ່າແບບສອງຂໍ້ມູນເນາະ. ຂໍ້ມູນໜຶ່ງກໍເປັນແບບທາງການແດ່ ແລ້ວກໍເຮົາຊິໄດ້ເລົ່າແບບປະເພນີແບບບ້ານເຮົາແດ່ ວ່າເປັນແນວໃດເນາະ ຄວາມເປັນມາ ເລົ່າແບບຊາວບ້ານວ່າຊັ້ນຊະ. ເອົາ ຂອບອົກຂອບໃຈຂໍ້ມູນຈາກກົມຮູບເງົາ ທີ່ວ່າເພິ່ນໄດ້ບັນທຶກປະຫວັດໂດຍການຕວດສອບ ແລະ ແກ້ໄຂຈາກກະຊວງຖະແຫຼງຂ່າວ ແລະ ວັດທະນະທຳ ແລະກະການທ່ອງທ່ຽວລາວເນາະ. ເພິ່ນວ່າ ເພິ່ນສົ່ງມາໃຫ້ ອັນວ່າຈັ່ງຊີ້ ເພິ່ນວ່າ ອຸ້ຍ ດຽວນີ້ທັນສະໄໝພີ່ນ້ອງ ເພິ່ນສົ່ງມາ ເພິ່ນກໍສົ່ງມາທາງ Facebook Messenger ເນາະ. ຂອບອົກຂອບໃຈຫຼາຍໆ ຂໍຂໍ້ມູນເພິ່ນ ເພິ່ນກໍສົ່ງມາໃຫ້ໂລດເນາະ. ເພິ່ນວ່າ ວັດສີເມືອງເປັນບ່ອນຕັ້ງຂອງເສົາຫຼັກເມືອງ ຢູ່ເຂດບ້ານສີເມືອງ ເພິ່ນວ່າ ເມືອງຈັນທະບູລີ ເຊິ່ງເປັນປະຫວັດອັນເກົ່າແກ່ ສືບຕໍ່ກັນມາ. ເພິ່ນວ່າ ໃນສະໄໝກ່ອນ ຕອນທີ່ຊາວເມືອງພວມເຮັດພິທີຝັງຫຼັກເມືອງຢູ່ນັ້ນ ເພິ່ນວ່າມີແມ່ຍິງຄົນໜຶ່ງ ຊື່ວ່ານາງສີ ທີ່ວ່າເພິ່ນກຳລັງຖືພາ ແລ້ວກະໄດ້ກະໂດດລົງໄປໃນຂຸມນັ້ນ. ນາງໄດ້ຖືກຝັງໄປພ້ອມກັບຫຼັກເມືອງ ແລະ ກາຍເປັນເຈົ້າຫຼັກເມືອງ ເຊິ່ງເປັນທີ່ມາຂອງຊື່ວັດສີເມືອງແຫ່ງນີ້ ເພິ່ນວ່າຊັ້ນເນາະ. ຍ້ອນວັດສີເມືອງເປັນສະຖານທີ່ສັກສິດ ເຊິ່ງໄດ້ກາຍເປັນທີ່ເພິ່ງທາງຈິດໃຈໃຫ້ແກ່ຊາວລາວ ແລະ ເປັນສະຖານທີ່ຕ່າງປະເທດໃຫ້ຄວາມສົນອົກສົນໃຈເຂົ້າມາສຶກສາ ແລະ ທ່ຽວຊົມເປັນຈຳນວນຫຼວງຫຼາຍ ເພິ່ນວ່າ. ໃນປັດຈຸບັນນີ້ ປະຊາຊົນທັງຫຼາຍ ທັງພາຍໃນ ແລະ ຕ່າງປະເທດ ກະໄດ້ພາກັນເຂົ້າມາກາບໄຫວ້ບູຊາ ເພິ່ນວ່າ ໄດ້ມາບະມາບົນເນາະ ເພິ່ນວ່າ. ໂດຍສະເພາະພີ່ນ້ອງຄົນໄທນີ້ ພີ່ນ້ອງຊາວໄທນີ້ ເພິ່ນມາຫຼາຍ ເພິ່ນມາ ເພິ່ນມີຄວາມເຊື່ອວ່າ ມາບະມາບົນ ມາກາບມາໄຫວ້ແລ້ວ ຊິໄດ້ສົມຫວັງກັບບ້ານກັບເມືອງ ກັບໄປຜູ້ໃດກໍຊີວິດຮຸ່ງເຮືອງ ວ່າຊັ້ນ ເພິ່ນວ່າເນາະ. ອັນນີ້ແມ່ນທາງເພິ່ນເລົ່າກັນມາວ່າຈັ່ງຊັ້ນ ວ່າຊັ້ນຊະ. ໃນທຸກໆປີ ເພິ່ນວ່າ ໃນມື້ຂຶ້ນ 15 ຄ່ຳ ເດືອນ 12 ຂອງລາວ ເຊິ່ງກົງກັບວັນບຸນນະມັດສະການພະທາດຫຼວງ ຈະໄດ້ມີພິທີແຫ່ຜາສາດເຜິ້ງ ເຊິ່ງເລີ່ມຕົ້ນແຫ່ຈາກວັດສີເມືອງແຫ່ງນີ້ໄປຫາພະທາດຫຼວງວຽງຈັນ. ເພິ່ນວ່າ ວັດສີເມືອງໄດ້ເປີດໃຫ້ຄົນເຂົ້າທ່ຽວຊົມ ແລະ ກາບໄຫວ້ບູຊາທຸກມື້ ຕັ້ງແຕ່ຕອນເຊົ້າຈົນຮອດຕອນຄ່ຳ. ເພິ່ນວ່າ ກໍເລີ່ມຕັ້ງແຕ່ເຊົ້າ ເພິ່ນບໍ່ມີໂມງເນາະ. ເພິ່ນວ່າ ວ່າແຕ່ຕອນເຊົ້າມາກະ 7 8 ໂມງເຊົ້າ ກະມີຄົນໄປແຕ່ເຊົ້າແລ້ວຂະນ້ອຍ ໄປກາບໄປໄຫວ້ ແລ້ວກະຈົນວ່າຮອດຄ່ຳພຸ້ນແຫຼະ ຄົນຈັ່ງຄ່ອຍເຊົາມາ ນັກທ່ອງທ່ຽວຄ່ອຍມາເນາະ. ເພິ່ນວ່າໂດຍສະເພາະແມ່ນນັກທ່ອງທ່ຽວທີ່ວ່າມາຈາກຕ່າງປະເທດ ດຽວນີ້ຫັ້ນ ນັກທ່ອງທ່ຽວມາຈາກປະເທດໄທເນາະ ເພິ່ນກະ ຕາມຕອນຂະນ້ອຍເມືອຫັ້ນກະ ໂອ້ຍ ເຫັນລົດ ອັນນ່າ ລົດທົວ ລົດຫຍັງຈອດຢູ່ຫຼາຍໆ ມີນັກທ່ອງທ່ຽວມາຈາກປະເທດໄທ ເພິ່ນມາລົງເນາະ ຂະນ້ອຍເນາະ. ອັນນັ້ນແມ່ນເລົ່າແບບເປັນທາງການໜ້ອຍໜຶ່ງ ສັ້ນໆ ແຕ່ວ່າໃຫ້ຮູ້ທີ່ມາວ່າ ຍ້ອນຫຍັງຈັ່ງຄ່ອຍມີວັດສີເມືອງແຫ່ງນີ້ເນາະ. ກໍຍ້ອນວ່າມີຜູ້ຍິງຄົນໜຶ່ງທີ່ວ່າຊື່ສີຫັ້ນ ເພິ່ນຖືພາ ແລ້ວຕອນເພິ່ນຝັງຫຼັກເມືອງຢູ່ນັ້ນ ເພິ່ນໄດ້ກະໂດດລົງໄປ ແລ້ວກະໄດ້ຖືກຝັງຢູ່ກັບອັນນ່າ ອັນຖືກຫີນຫັ້ນນະ ຫີນຫຼັກເມືອງຫັ້ນທັບລົງເລີຍເນາະ ຂະນ້ອຍເນາະ ເລີຍກາຍເປັນ ເປັນເຈົ້າຫຼັກເມືອງຢູ່ວັດສີເມືອງຫັ້ນ ເພິ່ນກໍເລີຍໄດ້ໃສ່ຊື່ວັດສີເມືອງ. ອັນນັ້ນເລົ່າແບບທາງການໜ້ອຍໜຶ່ງເນາະ. ແຕ່ວ່າບັດນີ້ເຮົາຊິໄດ້ມາເລົ່າກັນແບບຊາວບ້ານ ເຮົາຊິວ່າແນວໃດ? ເລົ່າແບບຊາວບ້ານຫັ້ນ ເພິ່ນວ່າຈັ່ງຊີ້ ເພິ່ນວ່າເລົ່າແບບຊາວບ້ານຫັ້ນ ກໍອັນດຽວກັນ ຂໍ້ມູນອັນດຽວກັນ ແຕ່ວ່າເພິ່ນເລົ່າວ່າຈັ່ງຊີ້ວ່າ ໃນສະໄໝຕອນທີ່ວ່າເພິ່ນຕັ້ງຫຼັກເມືອງຫັ້ນ ມີຜູ້ຍິງແມ່ມານຄົນໜຶ່ງ ເພິ່ນວ່າຊື່ສີນີ້ແຫຼະ ແລ້ວກະໂດດລົງໄປເນາະ ເພິ່ນວ່າ ເພິ່ນຫັ້ນກະປະມານວ່າ ມີບັນຫາຄອບຄົວໜ້ອຍໜຶ່ງເນາະ ເພິ່ນກັບຜົວເພິ່ນຜິດກັນບໍ ຫຼືວ່າຜົວເພິ່ນກຳລັງມີຜູ້ຍິງຄົນອື່ນວ່າຊັ້ນຊະ. ຄັນສະໄໝນີ້ເຮົາກໍຊິວ່າຈັ່ງໃດ ຊິວ່າມີເມຍນ້ອຍເມຍປາຍວ່າຈັ່ງຊັ້ນແຫຼະ. ແລ້ວເພິ່ນກໍອຸກໃຈທຸກໃຈແດ່ ເພິ່ນກໍເລີຍວ່າໄດ້ປະມານແບບວ່າຂ້າໂຕຕາຍຫັ້ນແຫຼະ ກໍໄດ້ກະໂດດລົງໄປໃນຂຸມຫັ້ນເນາະ ແລ້ວກໍເລີຍຖືກຫີນຫັ້ນທັບລົງມາ ແລ້ວກໍເສຍຊີວິດທັງລູກທັງແມ່ລົງໄປຫັ້ນ. ສະນັ້ນແຫຼະເພິ່ນວ່າໃນການກາບໄຫວ້ບູຊາ ໃນການໄປບະໄປບົນຫັ້ນນະພີ່ນ້ອງ ຖ້າຫາກວ່າທ່ານໃດໄປຂໍເລື່ອງລູກ ຂໍເລື່ອງອັນໃດກໍແລ້ວແຕ່ ໄປຂໍ ແລ້ວເພິ່ນວ່າສົມຫວັງວ່າຊັ້ນ ເພິ່ນວ່າຫັ້ນນະ. ໂດຍສະເພາະແມ່ນທ່ານໃດທີ່ວ່າມີລູກຍາກບໍ່ ຫຼືວ່າຢາກໄດ້ລູກວ່າຊັ້ນຊະ ລະແມ່ນໃຫ້ແຕ່ງຂັນແຕ່ງຫຍັງໄປຂໍ ໄປບົນ ໄປກາບໄປໄຫວ້ ແລ້ວກະຊິສົມຫວັງວ່າຊັ້ນ ເພິ່ນວ່າເນາະ. ແລ້ວບັດນີ້ ຫຼືວ່າທ່ານໃດມີຂັດຂ້ອງທາງດ້ານຊີວິດວ່າຊັ້ນຊະ ຫຼືວ່າແລ່ນວຽກແລ່ນງານມັນບໍ່ສະດວກ ມັນຂັດ ມັນຂ້ອງ ມັນຄາເນາະ. ໂດຍສະເພາະດຽວນີ້ເພິ່ນວ່າ ອັນນີ້ຕາມເລົ່າມາວ່າ ດຽວນີ້ພີ່ນ້ອງຫຼາຍຄົນເພິ່ນຍາກໃນການຂາຍດິນຂາຍດອນວ່າຊັ້ນຊະ. ເພິ່ນວ່າຍາກນຳເລື່ອງໜັງສຽນໜັງສືອີ່ຫຍັງກໍແລ້ວແຕ່ ແລ້ວເພິ່ນລະໄປຫາອັນນ່າ ໄປບະໄປບົນຫັ້ນ ແລ້ວເພິ່ນກໍວ່າ ເພິ່ນກະໄດ້ສົມຫວັງວ່າຊັ້ນຊະ. ອັນນີ້ແມ່ນໂດຍສະເພາະແມ່ນພີ່ນ້ອງທີ່ວ່າກຳລັງແລ່ນໜັງສືຊິມາອາເມລິກາ ເພິ່ນວ່າຊັ້ນ ໄປບະໄປບົນໄວ້ ແລ້ວກໍຄືວ່າງ່າຍຂຶ້ນວ່າຊັ້ນຊະ. ເພິ່ນວ່າຈາກຄຳຖາມ 10 ຂໍ້ ເພິ່ນກໍຖາມຊະຈັກຫ້າຂໍ້ວ່າຊັ້ນຊະ ເພິ່ນວ່າເຮັດໃຫ້ມັນງ່າຍຂຶ້ນ. ອັນນີ້ກໍແລ້ວແຕ່ຄວາມເຊື່ອເດີ ຂ້ານ້ອຍບໍ່ໄດ້ແມ່ນ ບໍ່ໄດ້ໂຄສະນາປະຊາສຳພັນວ່າໃຫ້ພີ່ນ້ອງຕ້ອງມີຄວາມເຊື່ອ ຕ້ອງໄປກາບໄປໄຫວ້. ອັນໃນຄວາມໄປກາບໄປໄຫວ້ນັ້ນແມ່ນການໄປເຄົາລົບເນາະ ສະຖານທີ່ທ່ອງທ່ຽວ ສະຖານທີ່ສັກສິດຂອງບ້ານຂອງເມືອງເຮົາເນາະ ຂ້ານ້ອຍເນາະ. ຖ້າວ່າໄປກາບໄປໄຫວ້ຊື່ໆກໍໄດ້ ບໍ່ເປັນຫຍັງ ອັນນີ້ນະ ເພື່ອຄວາມເປັນສິລິມົງຄົນແກ່ຕົນເອງເນາະ. ແລະເພິ່ນວ່າສຳລັບທ່ານໃດທີ່ວ່າມີບັນຫາເລື່ອງຄວາມຮັກ ເລື່ອງເນື້ອຄູ່ ເລື່ອງອີ່ຫຍັງກໍແລ້ວແຕ່ ແລ້ວຊິໄປຂໍເພິ່ນຫັ້ນ ແມ່ນບໍ່ໄດ້ເດີ ເພິ່ນວ່າບໍ່ໄດ້ວ່າຊັ້ນ. ເພາະວ່າເພິ່ນເອງກໍເປັນແບບວ່າ ຄັນຊິເວົ້າແລ້ວເພິ່ນກໍບໍ່ສົມຫວັງໃນເລື່ອງຄວາມຮັກວ່າຊັ້ນຊະ. ສະນັ້ນກໍມີສະຕິເນາະ ເວລາເຮົາຊິໄປກາບໄປໄຫວ້ ໄປບະໄປບົນ ກໍໃຫ້ມີສະຕິວ່າເຮົາຊິໄປກາບໄປໄຫວ້ເລື່ອງຫຍັງ ຂໍຫຍັງວ່າຊັ້ນຊະ. ແລ້ວບັດນີ້ມີພີ່ນ້ອງຄົນໄທເພິ່ນເລົ່າໃຫ້ຟັງຈັ່ງຊີ້ ເພິ່ນວ່າມີຫຼາຍຄົນມາທ່ຽວລາວ ແລ້ວກໍມາບະມາບົນ ມາກາບມາໄຫວ້ຍາແມ່ສີເມືອງ ເພິ່ນວ່າບັດກັບໄປແລ້ວຊີວິດຂອງເພິ່ນກໍດີຂຶ້ນ ເພິ່ນວ່າເພິ່ນກໍສົມຫວັງວ່າຊັ້ນຊະ. ສະນັ້ນກໍຖືວ່າເປັນການທີ່ວ່າ ມີຫຼາຍຄົນທີ່ວ່າເພິ່ນຢາກມາທ່ຽວປະເທດລາວ ຍ້ອນວ່າເພິ່ນຢາກມາກາບມາໄຫວ້ ມາສັກກາລະບູຊາຍາແມ່ສີເມືອງເນາະ ເພິ່ນວ່າຈັ່ງຊັ້ນ. ແຕ່ວ່າເພິ່ນວ່າພີ່ນ້ອງຄົນໄທເພິ່ນວ່າຈັ່ງຊີ້ ເວລາມາຂໍຫັ້ນ ໃຫ້ປ່ຽນຄຳເວົ້າ ບໍ່ໃຫ້ວ່າຂໍເງິນຂໍທອງ ເພິ່ນວ່າ ຄຳວ່າທອງຫັ້ນ ອັນນ່າ ສະໄໝແຕ່ກີ້ເນາະ ຄົນລາວເຮົາ ຫຼືວ່າຍາແມ່ສີເມືອງຫັ້ນ ຄຳວ່າທອງຫັ້ນບໍ່ມີຄ່າຢູ່ປະເທດລາວເນາະ. ທອງຫັ້ນແມ່ນ ບ້ານເຮົາຕ້ອງແມ່ນຄຳເນາະ, ຄັນແມ່ນທອງນີ້ກໍແມ່ນເປັນໂລຫະທຳມະດາ, ອາດຊິເປັນທອງແດງ ທອງເຫຼືອງ ທອງອີ່ຫຍັງໄປ ເປັນທີ່ວ່າບໍ່ມີຄ່າປານໃດວ່າຊັ້ນຊະ. ເພິ່ນເອົາມາໃຊ້ໃນການກໍ່ສ້າງອັນນັ້ນອັນນີ້ເນາະ. ແຕ່ວ່າຄັນເວົ້າແລ້ວ ຄັນວ່າທອງຄຳ ປະເທດໄທເພິ່ນເອີ້ນ ຄັນແມ່ນຄຳນີ້ເພິ່ນວ່າທອງ, ແລ້ວບັດນີ້ຄົນລາວເຮົາຫັ້ນ ຄຳກໍຕ້ອງແມ່ນຄຳວ່າຊັ້ນ. ສະນັ້ນລະເວລາມາຂໍລະ ຄັນແມ່ນຊິເວົ້າເລື່ອງເງິນເລື່ອງຄຳລະ ໃຫ້ເວົ້າເງິນເວົ້າຄຳ, ບໍ່ໃຫ້ວ່າເງິນ ບໍ່ໃຫ້ວ່າທອງ ເພິ່ນວ່າຈັ່ງຊັ້ນ. ອັນນີ້ແມ່ນເລັກໆນ້ອຍໆຈາກພີ່ນ້ອງຄົນໄທເພິ່ນ ອັນນ່າ ເວົ້າໃຫ້ຟັງເນາະ, ຈາກທີ່ວ່າເພິ່ນວ່າຄວາມເຊື່ອ ເພິ່ນມາກາບມາໄຫວ້ແລ້ວເພິ່ນໄດ້ແນວໃດວ່າຊັ້ນ ເພິ່ນວ່າ. ແລ້ວບັດນີ້ຂອງບູຊາທີ່ວ່າເພິ່ນໃຊ້ກັນເນາະ ທີ່ວ່າເພິ່ນເອົາມາ ອັນນ່າ ມາບະວ່າຊັ້ນຊະ, ສ່ວນຫຼາຍແລ້ວເພິ່ນໃຫ້ວ່າ ທ່ານບະອີ່ຫຍັງລະໃຫ້ວ່າ ໃຫ້ ອັນນ່າ ໃຫ້ແກ້ດ້ວຍໝາກພ້າວຊອມກ້ວຍຫອມ ເພິ່ນວ່າ. ໝາກພ້າວຊອມກ້ວຍຫອມຫັ້ນເປັນແນວໃດ ເພິ່ນວ່າ. ຍ້ອນວ່າຍາແມ່ສີເມືອງຫັ້ນ ຕອນເພິ່ນເສຍຊີວິດຫັ້ນແມ່ນ ເພິ່ນເປັນແມ່ມານເນາະ ເພິ່ນຖືພາຢູ່. ສະນັ້ນລະເພິ່ນມີຄວາມເຊື່ອວ່າໝາກພ້າວຊ້ອມກ້ວຍຫອມນີ້ແມ່ນເປັນສິ່ງທີ່ວ່າບຳລຸງເຮັດໃຫ້ແມ່ມານເພິ່ນມີຄວາມພໍໃຈ ມີປະໂຫຍດສຳລັບແມ່ມານວ່າຊັ້ນຊະ. ແລ້ວສ່ວນຫຼາຍລະຄົນຫັ້ນນິຍົມກັນຫັ້ນນະ ຄັນແມ່ນວ່າໄປອັນນ່າບະ ແລ້ວເພິ່ນໃຫ້ວ່າຈັ່ງຊັ້ນ ໃຫ້ແມ່ນໃຫ້ບະ ແລ້ວກໍໃຫ້ແກ້ໝາກພ້າວຊ້ອມກ້ວຍຫອມ ເພິ່ນວ່າຈັ່ງຊັ້ນ ແລ້ວແມ່ນຖືກໃຈວ່າຊັ້ນຊະ ແມ່ນຂອງທີ່ວ່າຖືກໃຈຊອບໃຈ ເພິ່ນພໍໃຈວ່າຊັ້ນຊະ. ອັນນີ້ກໍແມ່ນເລັກໆນ້ອຍໆເນາະ ເລົ່າແບບຊາວບ້ານສູ່ກັນຟັງຂະນ້ອຍ. ຄັນວ່າທ່ານໃດຢູ່ອາເມລິກາບໍ ຢູ່ແຄນາດາ ຢູ່ໃສກໍແລ້ວແຕ່ ໄດ້ເມືອ ຫຼືວ່າຢູ່ທົ່ວໂລກເນາະ ໄດ້ເມືອຢາມປະເທດລາວເຮົາ ຫາເວລາຈັກເຄິ່ງຊົ່ວໂມງ ຈັກຊົ່ວໂມງໜຶ່ງໄປແວ່ຂະນ້ອຍ ໄປແວ່ເບິ່ງໃຫ້ເຫັນວ່າວັດສີເມືອງເປັນຈັ່ງໃດແທ້ ຕັ້ງຢູ່ໃສແທ້ ມີຄົນໜ້ອຍຄົນຫຼາຍສ່ຳໃດ ໄປກາບໄປໄຫວ້ເນາະ. ອັນນັ້ນກໍແມ່ນເປັນການເສີມ ເປັນ ຊິວ່າຈັ່ງໃດ ເສີມສົ່ງການທ່ອງທ່ຽວລາວ ເພາະວ່າດຽວນີ້ເພິ່ນຖືວ່າວັດສີເມືອງນີ້ກໍໄດ້ຈັດເປັນສະຖານທີ່ທ່ອງທ່ຽວໜຶ່ງແລ້ວເນາະ ເພິ່ນວ່າຈັ່ງຊັ້ນ. ຈັ່ງເປັນຈັ່ງໃດກໍ ຄັນໄດ້ກັບໄປກໍໄປແວ່ເນາະພີ່ນ້ອງເນາະ. ຂະນ້ອຍເອງກໍຊິພະຍາຍາມ ຖ້າຫາກວ່າມີມື້ໃດມື້ໜຶ່ງໄດ້ມີໂອກາດເມືອ ກໍຊິໄປແວ່ ໄປກາບໄປໄຫວ້ ໄປນະມັດສະການເນາະ ຂະນ້ອຍເນາະ. ຂະນ້ອຍກໍ ຖ້າຫາກວ່າຂະນ້ອຍເວົ້າຜິດ ຂະນ້ອຍຂໍອະນຸຍາດ ຂະນ້ອຍເປັນຄົນເລົ່າເນາະ ຂະນ້ອຍເນາະ. ຖ້າຫາກວ່າຂໍ້ມູນບໍ່ຄົບຖ້ວນ ຫຼືວ່າແນວໃດກໍໂທກັນເຂົ້າມາ ມາເວົ້າມາລົມກັນ. ພັກເບຣກກັນໜ້ອຍໜຶ່ງ ກັບມາພົບກັນຊ່ວງທີ 3 ຂອງລາຍການຂະນ້ອຍ.